ກິນໄສ້ເຈົ້າເອີຍ ຫາກິນຕັບກິນໄຕເຈົ້າເອີຍ ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ. ໂອ້ ຫາກິນໄສ້ເຈົ້າ ມາແຕ່ທາງໃດ? ໂອ້ຍ ກະມາແຕ່ກິນເຫຼົ້າກິນເບຍກັບໝູ່ກັບຄູ່ນີ້ແຫຼະເຮີ້ຍ. ຫາກິນຕັບເຈົ້າເອີຍ ໃຫ້ເຈົ້າກິນແຕ່ເຫຼົ້າແຕ່ເບຍຫັ້ນແຫຼະເດີ. ເອີເຮີ້ຍ ນັບແຕ່ມື້ນີ້ເປັນຕົ້ນໄປ ຂ້ອຍຊິກິນແຕ່ເຫຼົ້າແຕ່ເບຍ ຂອງແກ້ມຂ້ອຍຊິບໍ່ກິນ. ຫາກິນໄສ້ເຈົ້າເອີຍ ຂ້ອຍບໍ່ໄດ້ໝາຍຄວາມວ່າແນວນັ້ນ. ຫາກິນຕັບກິນໄຕເຈົ້າເອີຍ ສວຍປານນີ້ຍັງບໍ່ຫາລຸກໄປເຮັດວຽກເຮັດງານເນາະ. ຈ້ອຍ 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 ລຸກໄປຫາເຮັດວຽກເຮັດງານ ສວຍປານນີ້ຍັງນອນເຊີຍຢູ່. ໂອ້ຍ ເມົາຄ້າງຢູ່ກໍໃຫ້ເຮັດວຽກເວີຍ ຕາຍລະ. ໂອ້ ເມື່ອຍ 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 ໂອ້ຍ ເມົາຄ້າງຢູ່ກໍໃຫ້ເຮັດວຽກ. ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ ຫັ້ນບໍ່ເຮັດວຽກຫັ້ນຫະ? ໂອ້ຍ ຂ້ອຍເມື່ອຍ ໃຫ້ຂ້ອຍພັກຜ່ອນແດ່ ເມົາຄ້າງກໍພໍເມົາຄ້າງນີ້. ປອບທັງໄສ້ເຈົ້າເອີຍ ເຮັດວຽກກໍເຮັດພໍແປະໆບາງໆ. ສະບາຍດີ. ເຈົ້າ ສະບາຍດີ ມີວຽກຫຍັງນໍ? ໂອ້ຍ ວ່າຊິມາກວດພະຍາດ ໃຊ້ທ່ານໝໍໄປໃສ ໄປເອີ້ນມາຕິນາງໄປ. ຊິເອີ້ນອີ່ສັງ ກໍຂ້ອຍນີ້ແຫຼະທ່ານໝໍ. ເວົ້າໄປ ທ່ານໝໍອີ່ສັງ ສະມາຊິນ້ອຍແທ້. ໄປ ໄປ ໄປເອີ້ນພໍ່ເອີ້ນແມ່ເຈົ້າມາໄປ. ກໍຍັງວ່າຂ້ອຍນີ້ແຫຼະທ່ານໝໍ. ໂອ້ຍ ຢ່າຊິເວົ້າໃຫ້ຫົວຂວັນຫຼາຍທ່ອນນາງເອີຍ ນ້ອຍໆນີ້ບໍຊິເປັນແພດເປັນໝໍ ຮຽນຈົບປະຖົມແລ້ວບໍເຈົ້າຫັ້ນ? ຂ້ອຍຮຽນປະຖົມຕັ້ງແຕ່ຢູ່ໃນທ້ອງແມ່ພຸ້ນ ແລະມື້ແມ່ຂ້ອຍຄອດ ຂ້ອຍກໍຈົບປະຖົມມື້ນັ້ນແຫຼະ. ປາ ບໍ່ຕ້ອງງົງດອກ ມັດທະຍົມ ມັດທະຍົມຫັ້ນ ຂ້ອຍຈົບມາເບິດແລ້ວ ວິຊາແພດຂ້ອຍກໍຈົບຕັ້ງແຕ່ຂ້ອຍ 9 ປີພຸ້ນ. ເຈົ້າເກັ່ງແຕ່ນ້ອຍເນາະເຈົ້ານີ້ເນາະ. ເອີ ວ່າແຕ່ເຈົ້າຫັ້ນເປັນຫຍັງຈຶ່ງມາຫາໝໍ? ໂອ້ຍ ວ່າຊິມາກວດພາຍໃນເບິ່ງ ໃນທ້ອງໃນໄສ້ນີ້. ເປັນຫຍັງ ເຈົ້າເຈັບກະເພາະບໍ? ບໍ່ ຂ້ອຍບໍ່ໄດ້ເຈັບກະເພາະ. ເຈົ້າເຈັບຕັບບໍ? ບໍ່ ຂ້ອຍບໍ່ໄດ້ເຈັບຕັບ. ອ້າວ ແລ້ວເຈົ້າເຈັບຫຍັງໃນທ້ອງໃນໄສ້ເຈົ້າຫັ້ນ? ຂ້ອຍບໍ່ໄດ້ເຈັບຫຍັງ. ຫ້ວຍ ບໍ່ໄດ້ເຈັບຫຍັງຄືຊິມາກວດ? ໂອ້ຍ ທ່ານໝໍເອີຍ ຂ້ອຍຢາກມາກວດ ຢາກມາສ່ອງເບິ່ງວ່າ ຕັບໄຕໄສ້ພຸງປອດມ້າມອີ່ຫຍັງຂ້ອຍນີ້ ມັນຍັງຄົບຢູ່ບໍ່? ມັນບໍ່ຄົບແລ້ວມັນຊິໄປໃສ? ມັນກໍຢູ່ໃນທ້ອງເຈົ້າຫັ້ນແຫຼະ. ບໍ່ໄດ໋ທ່ານໝໍ ຂ້ອຍສົງໄສວ່າຕັບໄຕໄສ້ພຸງຂ້ອຍນີ້ ມັນຊິຫາຍໄປໝົດແລ້ວໃດ໋. ເປັນຫຍັງເຈົ້າຄືຄິດຈັ່ງຊັ້ນ? ຂອງເມຍຂ້ອຍເວົ້າສູ່ຟັງ ເມຍຂ້ອຍເວົ້າສູ່ຟັງທຸກມື້ເລີຍໂຕນີ້ນີ້. ເມຍເຈົ້າວ່າຈັ່ງໃດດຽວນີ້ນີ້? ລາວວ່າ ຫາກິນໄສ້ເຈົ້າເອີຍ ຫາກິນຕັບກິນໄຕເຈົ້າເອີຍ ຫາກິນຕັບກິນໄຕ ກິນໄສ້ກິນພຸງເຈົ້າເອີຍ. ປອບທັງໄສ້ມຶງ ຫາກິນຕັບມຶງ ຫາກິນໄຕມຶງ ຫາກິນປອດມຶງ ແຕ່ລະມື້ລາວບອກຂ້ອຍຢູ່ຈັ່ງຊີ້ ຈັ່ງວ່າຂ້ອຍສົງໄສວ່າ ຕັບໄຕໄສ້ພຸງປອດມ້າມຂ້ອຍນີ້ ຫ່າຄືຊິກິນໄປໝົດແຫຼະ ພວກຫ່າພວກປອບຫັ້ນ. ຈັ່ງວ່າຂ້ອຍຢາກມາສ່ອງເບິ່ງວ່າມັນຊິຍັງຢູ່ບໍ່? ໂອ້ຍ ຈະແມ່ນຈະບໍ່ເຕັມເນາະ ທ້າວຈ່ອຍສີວິໄລ. ໄປໆໆ ເມືອ ເຈົ້າບໍ່ໄດ້ເປັນຫຍັງດອກ ຕັບໄຕໄສ້ພຸງເຈົ້າກໍຍັງຢູ່ຄືເກົ່າຫັ້ນແຫຼະ.